ເຮົານີ້ແຫຼະຊິພາເພິ່ນໄປສີດນະ. ໂອ້ ລາຕີຊິພາພູວົງໄປສີດຢາຄຸມ. ໂດຍ. ໂອ້ ຄືສີດໄວແທ້ອີ່ຫຼ້າ? ກໍບໍ່ໄດ້ນັ້ນດອກ ແບບຜູ້ໃຫຍ່ເພິ່ນກໍແນະນຳມາ. ເລື່ອງໄປສັກຢາຄຸມກໍເຮົາກໍບໍ່ຮູ້ດອກພີ່ນ້ອງເອີຍ ມີແຕ່ບອກລາຕີ ແລະເບິ່ງສ່ຽວ ຫຼືວ່າສ່ຽວເບິ່ງລາຕີກໍວ່າກັນໄປ. ໂດຍ. ແມ່ຕູ້ເຫັນດີຢູ່ບໍ່ ຫຼານຊິໄປສີດຢາຄຸມ? ເຫັນດີຢູ່. ເຫັນດີຢູ່. ສະເພາະເອົາ. ເອີ ຫາເງິນຫາຄຳໄດ້. ແມ່ນ ບໍ່ພ້າວດອກນ້ອງເອີຍ. ບໍ່ພ້າວກໍຢ່າ. ອົດເອົາໄປກ່ອນຈັກ 3-4 ປີໄປມື້ໜ້າພຸ້ນແຫຼະ ຈົນຕັ້ງໂຕໄດ້. ໂດຍ. ຫາເງິນໄດ້ກ່ອນເນາະແມ່ເຖົ້າເນາະ. ຍັງຢູ່ບໍ່ທັນເຂົ້າທີ່ເຂົ້າທາງປານໃດພີ່ນ້ອງເອີຍ. ແມ່ນ. ມື້ໃດຊິພາກັນໄປສັກຢາຄຸມນີ້? ຕ້ອງຖາມເພິ່ນກ່ອນ ເພາະວ່າໝໍເພິ່ນເວົ້າວ່າຖ້າເປັນເມັນແລ້ວເພິ່ນບໍ່ໃຫ້ສັກ. ເອີ ຈົນເຊົາແບບ ອັນນີ້ກໍມີແມ່ເພິ່ນກໍເຄີຍບອກອ້າຍຢູ່ ຕັ້ງແຕ່ບໍ່ທັນເອົາກັບວັນທອງພຸ້ນແຫຼະ. ເພິ່ນກໍບອກຢູ່ ແຕ່ຖ້າວ່າຜູ້ຍິງເປັນອັນນີ້ແລ້ວເພິ່ນຈະບໍ່ໃຫ້ສັກແມ່ນບໍ່? ແມ່ນ ເພິ່ນບໍ່ໃຫ້ສັກ ມີແຕ່ວ່າເຊົາປະມານໄດ້ທິດພຸ້ນຈັກ ເຮົາກໍລືມ. ຄັນຄືຄົນຄືພູວົງນີ້ມັກລືມນີ້ບໍ່ຕ້ອງກິນເດີ ຈົນວ່າມັນຊິມີເດ້. ສັກເອົາ. ໂດຍ. ສັກນີ້ອ້ວນເດ້ບາງຄົນແມ່ນບໍ່? ແມ່ນ. ບາງຄົນຖືກນັ້ນຊິອວບຄືນ. ໂດຍ. ວັນທອງຊິວ່າແນວໃດ? ໃຫ້ເພິ່ນສັກກໍໄດ້. ໃຫ້ສັກເລີຍແມ່ນບໍ່? ໂດຍ. ປາໂທ້ ວັນທອງວ່າເຂັມເທົ່າໃດລາວວ່າ. ວັນທອງກໍພ້ອມເນາະຫຼານເນາະ ທີ່ໃຫ້ເມຍໄປສັກຢາເນາະ. ເພາະວ່າຍັງບໍ່ທັນພ້ອມຢາກເອົາລູກ. ບໍ່ທັນພ້ອມຢາກເອົາລູກ. ໂດຍເນາະພີ່ນ້ອງເນາະ ເອົາ ພີ່ນ້ອງເອີຍ ມາເຮືອນແມ່ຕູ້ຄຳຄືເກົ່າພີ້ແຫຼະ ທັງນ້ອງສາວ ນ້ອງພູວົງເພິ່ນກໍມາແຕ່ເຊົ້າພຸ້ນແຫຼະ ກັບສາມີເພິ່ນ ພີ່ນ້ອງເອີຍ. ເປີດເບິ່ງໄມ້ກ່ອນເນາະ ເສົາແມ່ບ່າວພາມີບໍ່ໄດ້ເບິ່ງຫຼາຍມື້ແລ້ວພີ່ນ້ອງເອີຍ ຄົບຢູ່ບໍ່? ສອງ ສີ່ ຫົກ ແປດ ເບິ່ງເດີ ສອງ ສີ່ ຫົກ ແປດ ເກົ້າເນາະ ຄົບຢູ່ພີ່ນ້ອງເອີຍ. ໂອ້ ຜ້າຕັ້ງຈົນຂາດນີ້ ຊິຫາປົກໃໝ່ກ່ອນ. ຫຼາຍມື້ແລ້ວພີ່ນ້ອງເອີຍ ຕັ້ງແຕ່ເພິ່ນເອົາເສົາມາພຸ້ນແຫຼະເນາະ. ເອົາ ພີ່ນ້ອງເອີຍ ອົດໃຈລໍເນາະ ເຮືອນຊານແມ່ເຖົ້າຄຳກໍໄດ້ ໃກ້ຊິສຳເລັດແລ້ວ ເພາະວ່າມື້ນີ້ທາງຊ່າງເພິ່ນຕິດກະໂລທາງໜ້າເນາະພີ່ນ້ອງເນາະ. ໃຫ້ເຂົ້າໄປຫານ້ອງສາວກ່ອນພີ່ນ້ອງເອີຍ ນ້ອງພູວົງກັບນ້ອງລາຕີກ່ອນ. ນີ້ແຫຼະ ປະຈຳທີມງານຢູ່ຄືເກົ່າ. ແມ່ຕູ້ຄຳເພິ່ນຊິຫາອັນນັ້ນໄດ້ມາປູກຢູ່ນີ້ເນາະ ພູວົງ ຫາໃນໝາກຖົ່ວເພິ່ນວ່າ ເຮັດສວນກໍໄດ້ຢູ່ແຖວນີ້ກໍໄດ້. ເພິ່ນບໍ່ໄດ້ອອກມາຢູ່ງ່າຍດອກພີ່ນ້ອງເອີຍ ຂ້າງ ເພາະວ່າເປັນດິນຄົນລະເຈົ້າເນາະ ກັບດິນຂອງແມ່ບິ້ງພໍ່ເພັດພີ່ນ້ອງເອີຍ. ອັນນີ້ເຈົ້າໜຶ່ງນີ້ເນາະ ແມ່ຕູ້ຄຳທຳຄວາມສະອາດນີ້ແປ້ນເຕີດຢູ່ພີ່ນ້ອງເອີຍ. ປາໂທ້ ຄືນັ່ງຄົນລະແຈລະມຸມແທ້ນີ້ຫາ. ສະບາຍດີເດີ. ໂດຍ ສະບາຍດີລາຕີ. ປາໂທ້ ໃສວັນທອງໄປໃສ ເຮັດວຽກບໍ່? ແມ່ນ. ກິນເຂົ້າທ່ຽງແລ້ວບໍ່? ຍັງ. ຍັງ ຄືບໍ່ກິນຊະ? ຍັງບໍ່ຢາກຕິ? ແມ່ນ. ມາແຕ່ເຫິງແລ້ວບໍ່ລະ? ໂດຍ ມາແຕ່ເຊົ້າ. ໂດຍ. ໂທ້ ພີ່ນ້ອງເອີຍ ນ້ອງສາວ ອ່ະ ໝາກລະເບີດເນາະ. ຄືບໍ່ນັ່ງຢູ່ພີ້? ມານັ່ງຢູ່ໃສກໍໄດ້. ໂອ້ ແມ່ຕູ້ເຮົາມາເລີຍ ມານີ້ກໍໄດ້ແມ່ຕູ້. ຕູ້ຄຳກໍມາເລີຍພີ່ນ້ອງເອີຍ. ຫາພີ່ແມ່ເຖົ້າ ກິນເຂົ້າອີ່ມແລ້ວບໍ່ແມ່ຕູ້ນີ້? ແຜ່ພາດບ່າຢູ່ ຍິ້ມແປ້ນໆ. ກິນເຂົ້າອີ່ມ. ໄດ້ຫຍັງກິນຕອນທ່ຽງແມ່ເຖົ້າ? ໂອ້ຍ ແມ່ເຖົ້າເອົາໜໍ່ໄມ້ມາແຕ່ເຮືອນ. ຫາໜໍ່ໄມ້. ໂອ້ ນັ່ງເທົ່າໃດໄມ້ນັ້ນແຫຼະ ເອີຍ ບອກແມ່ເຖົ້າແດ່. ພີ່ນັ່ງພີ້. ບໍ່ເຫັນຮຸ່ງກໍນັ່ງ. ບໍ່ເຫັນຮຸ່ງເນາະ. ໂອ້ ແກງໜໍ່ໄມ້ ໃຜເດ້ລົງມືນີ້ ແມ່ຕູ້ຄຳບໍ? ລາຕີ. ລາຕີບໍ? ເອີ ລາຕີປຸງໃຫ້. ລາຕີປຸງໃຫ້ ແມ່ເຖົ້າຄຳເປັນຄົນແກງ. ໂອ້ໂທ້ ລາຕີເຮັດແຊບຢູ່ບໍ່ແມ່ຕູ້? ແຊບ. ແຊບ. ເສຍຢ່າງດຽວ ເສຍບໍ່ມີແຂ້ວບໍ? ເສຍບໍ່ມີແຂ້ວ. ຖ້າມີແຂ້ວນີ້ກິນໄດ້ເບິດເນາະແມ່ຕູ້ເນາະ. ມີແຂ້ວ. ເບິ່ງຫາລາຕີ ແມ່ຕູ້ຄຳ ແມ່ຕູ້ຄຳ ແມ່ເຖົ້າຫັ້ນ ແມ່ເຖົ້າກໍເບິດແລ້ວເນາະແຂ້ວເນາະ. ຫຼົ່ນແລ້ວ. ເອີ ເບິດແລ້ວໄດ໋ແມ່ຕູ້ເອີຍ. ຫຼົ່ນກໍຍັງຢູ່ ທາງໜ້າມັນຍັງຢູ່. ແມ່ຕູ້ຫາບໍ່ມີເລີຍນະແມ່ຕູ້ເນາະ. ບໍ່ມີເປັນເລີຍ. ໂທ້ ຫຼາຍທ່ານກໍຖາມຫານ້ອງຕູນເນາະ ພີ່ນ້ອງເນາະ ນ້ອງຕຸນ ນ້ອງຕຸນເມືອເກັບເຫຼັກເນາະ ເມືອແຕ່ມື້ແລ້ວດອງນ້ອງພູວົງພຸ້ນແຫຼະ ກໍເຫັນເພິ່ນຢູ່ ພີ່ນ້ອງເອີຍ ມື້ນັ້ນກໍໄດ້ ເມືອເກັບເຫຼັກ ທາງບອກ ເຮົາກໍບອກແມ່ບິ້ງແລ້ວ ແມ່ຕູ້ເອີຍ ມື້ຄືນນີ້ ໂດຍ ແມ່ເພິ່ນວ່າກໍດີແຫຼະເນາະ ເພື່ອຊິວ່າກ້າສະແດງອອກເນາະ ລາຕີເນາະ ແມ່ນ ກ້າໄປລຶ້ງໝູ່ລຶ້ງພວກ ແມ່ເຖົ້າເອີຍ ໂດຍ ດີກວ່າຢູ່ໃນຕູບກໍຊິໝົກໝົ້ນຢູ່ເນາະ ໂດຍ ແມ່ເພິ່ນໄປໃສມື້ນີ້ຫາ? ແມ່ເພິ່ນກໍຢູ່ເຮືອນນັ້ນແຫຼະ ເກັບ ເວົ້າຊື່ຂວດຖ່ານອີກ ຍັງບໍ່ ເກັບຖ່ານ ເກັບຖ່ານ ໂດຍ ວານນີ້ກໍເລືອດຂ້າງງອມໆຢູ່ດີ ພໍດີເລີຍ ແມ່ບິ້ງກໍດີໃຈທີ່ວ່າລໍ້ທີ່ເພິ່ນຊື້ໃຫ້ ກໍເພິ່ນຍັງໄປຍູ້ຟືນຍູ້ຖ່ານ ແມ່ເຖົ້າເອີຍ ໂດຍ ມື້ນັ້ນເຮົາໄປ ເຮົາກໍເຫັນເພິ່ນຍູ້ຟືນຢູ່ ມັນມີພໍ່ເພິ່ນໄປຜູ້ດຽວ ແຖວນີ້ເພິ່ນກໍຊິໃຫ້ຕັດຢູ່ລະຫວາເນາະ ແມ່ເຖົ້າເນາະ ໄມ້ຕາຍແຖວນີ້ເນາະ ໄມ້ດອກໄມ້ຫຍັງຫັ້ນນະ ໄມ້ຕາຍຄືຕັດຢູ່ດອກ ໂດຍ ມັນກໍມີກິນຢູ່ດອກ ກິນແລ້ວບໍ່ເຂົ້າລະຕິ? ຍັງ ບໍ່ຢາກບໍ່? ໂອ້ ແກງໄມ້ກໍຍັງຢູ່ ລາຕີກັບພູວົງ ພີ່ນ້ອງເອີຍ ເພື່ອນໄມ່ຖິ້ມກັນວ່າ ຈັກປີແລ້ວເປັນໝູ່ກັນນີ້? ແຕ່ນ້ອຍໆ ແຕ່ນ້ອຍໆພຸ້ນບໍ່? ແຕ່ຈຳຄວາມໄດ້ກະຄືຢູ່ນຳກັນ ພີ່ນ້ອງເອີຍ ແຕ່ກີ້ເນາະ ກໍເຊີນຊັກເຄື່ອງຍັງນັດກັນຈ້ະ ຮະ? ຊັກເຄື່ອງ ຍັງນັດກັນ ຊື້ແພັບແລ້ວກໍມາຊັກນຳກັນ ແມ່ນບໍ່? ຊັກເຄື່ອງຍັງນັດກັນ ແມ່ນ ແຕ່ກີ້ສະໄໝອາບນ້ຳໜອງເນາະ ແມ່ນ ອາບນ້ຳໜອງສາກໍຍັງນັດກັນ ອາບນ້ຳນຳກັນ ຄັນຊິເວົ້າ ພີ່ນ້ອງເອີຍ ຕັ້ງແຕ່ນ້ອຍໆ ຕັ້ງແຕ່ແກ້ເຄື່ອງອາບນ້ຳພຸ້ນເນາະ ແມ່ນ ຈົນຮອດປັດຈຸບັນນີ້ ພີ່ນ້ອງເອີຍ ອາຍຸນີ້ໄລ່ເລ່ຍກັນເລີຍເນາະ ແຕ່ເລື່ອງງາມນີ້ກໍງາມຄືກັນເນາະ ຄັນບໍ່ງາມບໍ່ໄດ້ຜົວເບິດສອງດອກເນາະ ແມ່ນ ແມ່ນແຫຼະເນາະແມ່ຕູ້ ໃຜວ່ານ້ອງພູວົງຂີ້ຮ້າຍເນາະ ໂດຍ ຂີ້ຮ້າຍນັ້ນໄດ້ຊິໄດ້ຜົວ ແມ່ນ ແມ່ນ ມີຫຍັງຕິດປາກ ສົບແຕກ ອໍ ໂດຍ ຄືໄດ້ຍິນວ່າຊິພາກັນໄປໃສວ່າກີ້ນີ້ຫະ? ວ່າຊິພາເພິ່ນໄປສີດຢາຄຸມ ເອົ້າ ມາສີດໄວວາແທ້ ສີດຢາຄຸມ ໂອ້ ເວົ້າອີ່ຫຼີບໍ່ນີ້ຫະ? ແທ້ ໃຫ້ນ້ອງແຫຼ້ບໍ່ ຊິພານ້ອງລາຕີໄປ? ບໍ່ ຊິພາ ແມ່ນຫຍັງຄືນັ່ງໃກ້ໄມ້ຄັກແທ້ນະຫະ? ໂອ້ຍ ຢ້ານເດ້ຂ້ອຍ ບໍ່ເຫັນ ໂອ້ຍເນາະ ໂຍເນາະ ພໍດີເທົ່າໃດນະ ເຈົ້ານີ້ກໍໄດ້ເນາະ ເນາະ ໂຍເຮີ້ຍເນາະ ຫັນມານະ ພໍດີໂລດໄດ໋ຫັ້ນແຫຼະເອີຍ ເວົ້າຫຼິ້ນເປັນອີ່ຫຼີພີ່ນ້ອງເອີຍ ໂອ້ ອັນພູວົງຊິພານ້ອງລາຕີໄປສີດຢາຄຸມບໍ? ບໍ່ ອັນເຮົານີ້ແຫຼະຊິພາເພິ່ນໄປສີດນະ ໂອ້ ລາຕີຊິພາພູວົງໄປສີດຢາຄຸມ ໂດຍ ໂອ້ ຄືສີດໄວແທ້ອີ່ຫຼ້າ ກໍບໍ່ໄດ້ນັ້ນຫຼອກ ແບບຜູ້ໃຫຍ່ເພິ່ນກໍແນະນຳມາຫັ້ນນະ ເພາະວ່າມັນກໍບໍ່ຮູ້ຫັ້ນນະ ມີແຕ່ວ່າພາໄປສັກຫັ້ນນະ ເດັກນ້ອຍ ເອົາເດັກນ້ອຍເນາະ ແມ່ນ ບໍ່ອັນນັ້ນໃດພີ່ນ້ອງເອີຍເນາະ ກໍດີຄືກັນນ້ອງເອີຍ ກໍຊິບອກຫຼາຍເທື່ອແລ້ວແຫຼະເນາະ ຄັນວ່າລາຕີບໍ່ເວົ້າໃຫ້ຟັງນີ້ ກໍວ່າຊິບອກນ້ອງເພິ່ນຢູ່ ໂດຍ ເລື່ອງໄປສັກຢາຄຸມກໍເຮົາກໍບໍ່ຮູ້ດອກພີ່ນ້ອງເອີຍ ມີແຕ່ບອກລາຕີ ແລະ ເບິ່ງສ່ຽວ ຫຼືວ່າສ່ຽວເບິ່ງລາຕີກໍວ່າກັນໄປ ໂດຍ ແມ່ຕູ້ເຫັນດີຢູ່ບໍ່ ຫຼານຊິໄປສີດຢາຄຸມ? ເຫັນດີຢູ່ ເຫັນດີຢູ່ ສະເພາະເອົາ ຫາເງິນຫາຄຳໄດ້ ແມ່ນ ບໍ່ພ້າວດອກນ້ອງເອີຍ ບໍ່ພ້າວກໍຢ່າ ອົດເອົາໄປກ່ອນຈັກ 3-4 ປີໄປມື້ໜ້າພຸ້ນແຫຼະ ຈົນຕັ້ງໂຕໄດ້ ໂດຍ ຫາເງິນໄດ້ກ່ອນເນາະແມ່ເຖົ້າເນາະ ໂດຍ ຍັງຢູ່ບໍ່ທັນເຂົ້າທີ່ເຂົ້າທາງປານໃດພີ່ນ້ອງເອີຍ ກຳລັງເລີ່ມຄອບຄົວໃໝ່ເນາະລາຕີເນາະ ໂດຍ ບໍ່ຕ້ອງຟ້າວເດີນ້ອງເດີ ເລື່ອງລູກ ໂດຍ ເລື່ອງເຕົ້ານີ້ ລາຕີຄືກັນ ອ້າຍກໍບອກຢູ່ວ່າຍັງບໍ່ຟ້າວ ເພາະວ່າອາຍຸເຮົາກໍຍັງນ້ອຍຢູ່ ມັນບໍ່ສາຍດອກເນາະ ເລື່ອງລູກນີ້ ແມ່ນ ແນວໃດມັນກໍໄດ້ ແມ່ນ ມັນສາຍແລ້ວ ແມ່ນ ຕາມຄິດມັນຍັງໄດ້ຢູ່ ເອົາມາກໍເປັນພາລະນ້ອງເອີຍ ເຮົາຫາເງິນກໍພໍສ່ຳນີ້ເນາະແມ່ຕູ້ເນາະ ໂດຍ ເຮົາບໍ່ມີອາຊີບເປັນຫຼັກເປັນແຫຼ່ງ ແລ້ວກໍ ແມ່ນ ເລື່ອງລູກອ້າຍກໍແນະນຳນ້ອງເອີຍ ບໍ່ຟ້າວ ໂດຍ ຖືວ່າສອງສ່ຽວນີ້ປຶກສາກັນແລ້ວແມ່ນບໍ່? ແມ່ນ ມື້ໃດຊິພາກັນໄປສັກຢາຄຸມນີ້? ຕ້ອງ ຖາມເພິ່ນກ່ອນ ເພາະວ່າໝໍເພິ່ນເວົ້າວ່າຖ້າເປັນເມັນແລ້ວເພິ່ນບໍ່ໃຫ້ສັກ ຈົນເຊົາແບບ ອັນນີ້ກໍມີແມ່ເພິ່ນກໍເຄີຍບອກອ້າຍຢູ່ ຕັ້ງແຕ່ບໍ່ທັນເອົາກັບວັນທອງພຸ້ນແຫຼະ. ເພິ່ນກໍບອກຢູ່ ແຕ່ຖ້າວ່າຜູ້ຍິງເປັນອັນນີ້ແລ້ວເພິ່ນຈະບໍ່ໃຫ້ສັກແມ່ນບໍ່? ແມ່ນ ເພິ່ນບໍ່ໃຫ້ສັກ ມີແຕ່ວ່າເຊົາປະມານໄດ້ທິດພຸ້ນຈັກ ເຮົາກໍລືມ. ຄັນຄືຄົນຄືຜູ້ວົງນີ້ມັກລືມນີ້ບໍ່ຕ້ອງກິນເດີ ຈົນວ່າມັນຊິມີເດ້. ສັກເອົາ. ໂດຍ. ສັກນີ້ອ້ວນເດ້ບາງຄົນແມ່ນບໍ່? ແມ່ນ. ບາງຄົນຖືກນັ້ນຊິອວບຂຶ້ນ ປາ ແຕ່ວ່າບາງຄົນບໍ່ຖືກນັ້ນຈ່ອຍລົງເດ້. ຂະໜາດບໍ່ກິນຢາຄຸມກໍຍັງສ່ຳນີ້ເນາະ ອັນກິນຢາຄຸມນີ້ສ່ຳໃດພີ່ນ້ອງເອີຍ. ເຫັນບໍ່ ແມ່ເຈົ້າແຕ່ກີ້ກໍເວົ້າວ່າ ອັນ ກິນຢາຄຸມ ກິນຢາຄຸມ ແມ່ເຈົ້າແຕ່ກີ້ ເຫັນບໍ່ ສາວທອງຫະ. ບັດນີ້ຫະລືມຕິບັດນີ້. ຈິງມັນກໍບໍ່ໄດ້ແພງດອກແມ່ເຖົ້າເນາະ. ເມັດນ້ອຍໆ ເຫັນເພິ່ນອັນນັ້ນດອກພີ່ນ້ອງເອີຍ. ບັດນີ້ຊິພາສ່ຽວໄປສັກຢາຄຸມ. ໂດຍ. ອັນສັກແພງບໍ່? ອັນແຕ່ເກົ່ານັ້ນຢູ່ທາງໄອໂຟນຊິມນະປະມານ 25,000. 25,000. ຖ້າຢູ່ໂຮງໝໍນະຊິຖືກກວ່າ ແຕ່ວ່າຢູ່ນີ້ກໍໄດ້. ສັກໂລດນ້ອງເອີຍ 25,000 ກີບໜຶ່ງ. ໂດຍ. ໂອ້ຍ. ບໍ່ຮອດ 100 ບາດຊ້ຳ. 50 ໄປສັກໂລດ. ໂດຍ. ສັກແລ້ວກຸ້ມໄດ້ຈັກເດືອນບັດນີ້ລະຕິ? ເດືອນໜຶ່ງ. ເດືອນໜຶ່ງ. ແມ່ນ ມັນກໍມີ 3 ເດືອນກໍມີ. ແຕ່ວ່າລອງໂຕ 3 ເດືອນນັ້ນກໍຕ່າງຫາກອີກເດ້. ອັນນີ້ຊິເປັນເດືອນ. ໃຜພ້ອມເນາະພີ່ນ້ອງເນາະ ທີ່ວ່ານ້ອງລາຕີຊິພານ້ອງພູວົງໄປສັກຢາຄຸມໄວ້ ກໍໃຫ້ຄອມເມັນມາບອກແດ່ເດີເນາະ FC ນ້ອງພູວົງ. ແຕ່ບ່າວພາມີຄິດວ່າຫຼາຍທ່ານກໍຄິດຄືຊຸມເຮົາເນາະ. ແມ່ນ. ກັນໄວ້ກໍດີນ້ອງເອີຍ. ຈັກໜ້ອຍພັດ ໂອ້ ຫຼົງເນາະແມ່ເຖົ້າ. ຫຼົງ. ຖ້າມີລູກມີເຕົ້າພໍແຮງແລ້ວນ້ອງເອີຍ ອາຍຸຍັງນ້ອຍຢູ່. ອີດີຮູ້ຈັກໄດ້ອີດີ. ຮະ? ແມ່ເຖົ້າເອົາໄປເລື່ອງມີສັກຢາຄຸມ ເອົາແມ່ເພິ່ນ. ກິນໄປຈັກໜ້ອຍລືມ ກິນໄມ່ກິນບໍ່ຫັ້ນ ແມ່ເຖົ້າວ່າ ແນະນຳ ແມ່ເຖົ້າແນະນຳ ແມ່ເຖົ້າເວົ້າຢູ່ ລູກສາວເພິ່ນກິນເພິ່ນລືມ. ສາວທອງຫະ? ຮູ້ຈັກໄດ້ອີດີນະ ລືມເພິ່ນເວົ້າ ມັນໄດ້ກິນເພາະອີແມ່ລືມ ເວົ້ານະ. ໂດຍ. ເຈົ້າເປັນແມ່ເຖົ້າເພິ່ນ. ໄຄໃນດອກມັນບໍ່ໄດ້ແພງ ຄິດວ່າເປັນສອງສາມແສນພຸ້ນຊະດອກເນາະ. ມັນຖືກຢູ່ ສະກໍຄຸມໄວ້ນ້ອງເອີຍ ອະນາຄົດ ຕັ້ງຫຼັກໄດ້ແລ້ວ ມີເງິນເກັບເນາະລາຕີ ມີເງິນເກັບ ເກັບເງິນ ທ້ອນເງິນແລ້ວນ້ອງເອີຍ. ບັດນີ້ວຽກງານເຮົາກໍມັນແລ້ວແຫຼະເນາະ. ໂດຍ. ບັດນີ້ຫັ້ນນ້ອງໄປຈ່າຍແລ້ວບໍ່ ຄ່າເຄື່ອງທີ່ວ່າວັນທອງເພິ່ນໄປເອົາມື້ງານຮ້ານແມ່ສຸກບັນທາດນີ້ ເອົາຈ່າຍແລ້ວບໍ່? ຈ່າຍແລ້ວເຊົ້ານີ້. ໂອ້ ຖືວ່າບັດນີ້ກໍບໍ່ມີໜີ້ບໍ່ມີສິນເນາະ. ໂດຍ. ຜ່ານພົ້ນໄປ ດີໃຈບໍ່ທີ່ວ່າເປັນໝູ່ກັນແລ້ວບໍ່ຖິ້ມກັນນີ້? ດີໃຈ. ດີໃຈ. ຂອບໃຈສ່ຽວແລ້ວບໍ່? ຂະໜາດມື້ດອງສ່ຽວເຈົ້າກໍຍັງໄປນອນເນາະ ຊ່ອຍກັນພີ່ນ້ອງເອີຍ. ຊ່ອຍຈົນແລ້ວ. ທີເຈົ້າທີຂ້ອຍ ແຕ່ກໍບໍ່ໄດ້ຕ້ອງການວ່າເງິນວ່າຫຍັງດອກ ຜູ້ວົງເອີຍ. ຄຳວ່າຊ່ອຍກັນກໍຊ່ອຍເນາະແມ່ເຖົ້າເນາະ. ຄັນວ່າ ໂອ້ ເອົາເງິນນີ້ບໍ່ໄດ້ໄດ໋ເນາະ. ຕ້ອງຊ່ອຍກັນ ມີຫຍັງກໍແບ່ງເບົາພາລະຊ່ອຍກັນ ຈົນເສັດສົມບູນ. ບາດນີ້ກໍໄດ້ ຫາຍແລ້ວ ຫາຍຂ້ອງໃຈແລ້ວບໍ່ແມ່ເຖົ້າ? ຫາຍແລ້ວ. ຫາຍແລ້ວບໍ່? ໂອ້ ສະບາຍ ສະບາຍ. ແມ່ເຖົ້າຍັງເວົ້າກະ ຕະກີ້ຄິດບໍ່ແມ່ຕູ້? ຢູ່ສະບາຍ. ແມ່ຕູ້ວ່າ ບັດນີ້ ເອົ້າ ວ່າແນວໃດກໍໄດ້ລາວວ່າ. ບອກເບິດແລ້ວແມ່ນບໍ່ແມ່ເຖົ້າ? ເຮົາກໍບອກແລ້ວນີ້ຫາພີ່ນ້ອງເອີຍ ບອກແບບໃດນີ້? ໂອ້ ຫຼັງຈາກໄດ້ລູກໄດ້ຜົວແລ້ວນີ້ຕ້ອງບອກມັນກ່ອນນາວ່າ. ບອກແບບໃດ? ບອກກິນຢາຄຸມວ່າ ບອກສັກຢາຄຸມວ່າ. ຈັກໜ່ອຍວ່າ ໂອ້ ວ່າ FC ວ່າຄືບໍ່ບອກນ້ອງ ເພິ່ນວ່າເນາະ. ບອກຫັ້ນແຫຼະພີ່ນ້ອງເອີຍ. ປ້າທອງບອກຢູ່ບໍ່ວ່າ ນ້ອງແຫຼເອີຍ ເອົາຜົວແລ້ວ ອັນ ສັກຢາຄຸມແລ້ວ ເພິ່ນບອກຢູ່ບໍ່? ບໍ່ໄດ້ບອກ ຫັ້ນເນາະ. ສະແດງວ່າລາຕີນີ້ບອກຜູ້ວົງກ່ອນແມ່ຊະ. ແຊັດຫາເພິ່ນ ເພິ່ນກໍຍັງບໍ່ທັນມາແລ້ວ. ແມ່ນບໍ່? ວ່າຈັ່ງໃດຫາ? ເພິ່ນອາດຈະບໍ່ມີສັນຍານຢູ່ເຮືອນ ເພິ່ນວ່າ ວ່າຊິພາໄປສັກຢາຄຸມນະ ຊິໄປບໍ່? ແຕ່ວ່າເພິ່ນຍັງບໍ່ທັນເຫັນ. ໂດຍ ບໍ່ໄດ້ເຈັບບໍ່? ບໍ່ຮູ້. ເຈົ້າຢ້ານເຂັມບໍ່? ເຄີຍສັກອັນນັ້ນ ໂຄວິດນະ. ແມ່ນ. ໂອ້ ໂດຍ ໂດຍ. ກັດແຂ້ວໄວ້ ຄິດວ່າມັນຊິເຈັບ ສຸດທ້າຍນີ້ຄືບໍ່ໄດ້ສັກນີ້ແຫຼະ ບັດສັກແລ້ວນະ. ໂດຍ. ແຕ່ອັນນີ້ຊິເຈັບກວ່າບັດນີ້ເນາະ. ແມ່ຕູ້ ໄດ້ຮັບເງິນຄ່າດອງມື້ນັ້ນ ຄ່າດອງຫຼານສາວ 10 ລ້ານ ເພິ່ນແບ່ງໃຫ້ເທົ່າໃດຫະ? 200,000. ແບ່ງໃຫ້ 200,000. ໂອ້ ຍັງເຫຼືອ 9 ລ້ານ 8 ເນາະ ຢູ່ນຳເພິ່ນເນາະ. ໂອ້ ເຫັນແມ່ຊື້ຫຍັງແດ່ແລ້ວ ຜູ້ວົງ? ຜ້າຫົ່ມ ແລ້ວກໍຂອງກິນມື້ນະເພິ່ນຊື້. ຍັງ ຂອງກິນໄວ້ຕູ້ເຢັນບໍ່? ແມ່ນ ຊື້ມາກະຊື້ໝູ ມີຢູ່ຕູ້ຮ້ອນໄດ໋ເນາະ ຢູ່ເຮືອນເນາະ ຍັງບໍ່ມີຕູ້ເຢັນຕິ. ຕູ້ຮ້ອນ ກະແຊ່ໃສ່ອັນນ້ຳກ້ອນທີ່ວ່າອັນຊື້ໄປແຊ່ໝູຫັ້ນ. ໂດຍ ມື້ນັ້ນແມ່ຕູ້ໄດ້ເປັນເຈົ້າໂຄດໃຫຍ່ເນາະ ແມ່ເຖົ້າເນາະ. ໂດຍ ຮັບເງິນຄ່າດອງນ້ອງພູວົງ ພີ່ນ້ອງ ຮັບປັບໂລດແຫຼະເນາະ. ໂດຍ ໃສ່ ເອົາອອກຈາກຄັນນີ້ ເພິ່ນວ່າໃຫ້ໃສ່ຖົງໂລດໄດ໋ ເພິ່ນວ່າເນາະ. ໂດຍ ເອົາຜ້າໄດ້ຫໍ່ເນາະ ລາຕີ. ແມ່ນ ໂອ້ ເພິ່ນໃຫ້ 200,000 ເນາະ. ເພິ່ນໃຫ້ 200,000 ເງິນຄ່າດອງຫຼານສາວ ພີ່ນ້ອງເອີຍ. ເຫຼືອນັ້ນພູວົງກໍແມ່ນມອບໃຫ້ແມ່ເບິດເລີຍ. ແມ່ນ ແລ້ວແຕ່ເນາະ ລາຕີເນາະ ວ່າເພິ່ນຊິໃຊ້ຈ່າຍແບບໃດ ພີ່ນ້ອງເອີຍ. ສ່ວນຂອງປ້າທອງເນາະ ເພາະວ່າເປັນເງິນອີ່ຫຍັງເພິ່ນເອີ້ນແມ່ເຖົ້າ? ເງິນຄ່າຫຍັງ? ຄ່ານ້ຳນົມເນາະ. ແມ່ນແລ້ວ ລາວເປັນແມ່ນ້ອງພູວົງເດ້. ໂດຍ ຖ້າເພິ່ນໃຊ້ຢູ່ໃນເຫດຜົນ ຢູ່ໃນອັນນັ້ນກະ ເງິນຄົນເຮົາທົ່ວໄປຫາເງິນ 10 ລ້ານກໍບໍ່ແມ່ນໜ້ອຍເນາະ ແມ່ເຖົ້າເນາະ. ເຮັດວຽກ ປ້າ ວັນທອງຫາປີໜຶ່ງ 10 ລ້ານ ພີ່ນ້ອງເອີຍ. ຖ້າວ່າຄົນເຮົາທົ່ວໄປເຮັດວຽກກໍຫຼາຍເດືອນເຕີບໄດ໋ ຈັ່ງຮອດ 10 ລ້ານນີ້ ແມ່ເຖົ້າເອີຍເນາະ. ແມ່ນ ແຕ່ໃຊ້ຢູ່ໃນເຫດຜົນ ມີເຫດຜົນກະນານເບິດເນາະ. ແມ່ນ ແຕ່ວ່າເຮົາໃຊ້ເກີນຂອບເຂດກະເບິດໄວ ເຮົາກະຊິບອກເພິ່ນຢູ່ແມ່ຕູ້ເອີຍ. ອີ່ຕົນພວກນ້ອງໆນີ້ແຫຼະເນາະ ບໍ່ແມ່ນຫຍັງດອກເນາະ ຫຼາຍທ່ານກະຄືຊິຄິດຄືກັບບ່າວພາມີຄິດ ພີ່ນ້ອງເອີຍ. ຄິດວ່າ ຖ້າວ່າເງິນຈຳນວນ 10 ລ້ານນີ້ ກະຢາກໃຫ້ໃຊ້ຈ່າຍມີເຫດຜົນເນາະ ແມ່ເຖົ້າເນາະ. ເຈົ້າກະຄິດຄືອ້າຍບໍ່ ພູວົງ? ໂດຍ ເພາະບໍ່ແມ່ນຫຍັງດອກ ຄືຄວາມໝາຍຢ້ານເບິດ ແຕ່ຢ້ານວ່າຂໍລູກຫັ້ນນະ ລາຕີເນາະ. ແມ່ນ ແຕ່ກະຖ້າວ່າອ້າຍເຫັນເພິ່ນ ອ້າຍກະຊິແນະນຳເພິ່ນຢູ່ ປ້າທອງກະໄດ້. ເຈົ້າພໍ້ເພິ່ນຢູ່ບໍ່ແມ່ເຖົ້າ ຕັ້ງແຕ່ໄດ້ເງິນຄ່າດອງຫະ? ບໍ່ພໍ້ເລີຍ. ເຮົາກະຊິບອກ ເວົ້າຫຍອກເພິ່ນຢູ່ເນາະ. ເປັນຈັ່ງໃດເນາະ ຊິວ່າແນວນີ້ໄດ້ຄ່າດອງນີ້. ເພິ່ນຊື້ຜ້າຫົ່ມ ຊື້ຜ້າຫົ່ມບ່ອນຢູ່ບ່ອນນອນເນາະ. ແມ່ນ ເພາະວ່າຢູ່ເຮືອນບໍ່ມີເດ້. ກະດີແຫຼະນ້ອງເອີຍ. ອັນຢູ່ເຮືອນເຫັນບໍ່ຊາມ ພູວົງ? ມີຢູ່ຊາມ ຊາມໃຫຍ່ຂອງອ້າຍ ອ້າຍວ່າບໍ່ເຫັນໃບໜຶ່ງ. ເມືອບໍ່ຮູ້. ດຽວຈັກໜ້ອຍຊິໃຫ້ລາຕີໄປເບິ່ງຕອນແລງເດີ. ໂດຍ ເພາະວ່າ ຢູ່ເຮືອນຫັ້ນແຫຼະ. ເຕົາເດ້ຊະນ້ອງ? ເຕົາໃຫຍ່ເຮົາ. ເຈົ້າເອົາໄປ ເຕົາໃຫຍ່ອັນປ້າແກ້ວ ມື້ນັ້ນລາວໄປເອົາຖ້ວຍລາວ. ໂອ້ ລາວກໍເລີຍອັນແບບລາວເວົ້າວ່າ ຢ້ານຊຸເຈົ້າເອົາເມືອຍາກ ລາວເວົ້າ. ໂດຍ ໂດຍ ລາວກໍເລີຍເອົາເມືອໃຫ້ບາດນີ້. ໂດຍ ໃສ່ລົດລາວເມືອ. ເອົາ ຖືວ່າກະຊ່ອຍເນາະ ອີ່ຕົນເຮົາກັບແມ່ຕູ້ເອີຍ. ດີແຫຼະແມ່ຕູ້ ແມ່ຕູ້ກໍຄືຊິໂລ່ງໃຈຄືບ່າວພາມີຄືກັນ. ແຕ່ກີ້ໃຫ້ຈັກໜ່ອຍລົມກັບບ່າວພາມີແຫຼະແມ່ຕູ້ ພີ່ນ້ອງເອີຍ. ບັດນີ້ກໍພ້ອມກັນສ້າງກັນສານ້ອງເອີຍ. ມາແຕ່ເຊົ້າພຸ້ນຕິ ມານຳກັນບໍ່? ແມ່ນ ໄດ້ໄປເອົາມື້ນີ້. ໂດຍ ໂອ້ ວັນທອງມາແລ້ວພີ່ນ້ອງເອີຍ. ຫຍັບເອົາກັນໄດ້ເນາະ ຈັກໜ່ອຍພັດນັ່ງອັນນັ້ນອີກໄດ້ຫະ. ໂອ້ ສະບາຍດີເດີວັນທອງ. ໂດຍ ພັກວຽກພັກທ່ຽງ ກິນເຂົ້າອີ່ມແລ້ວ. ແກງໜໍ່ໄມ້ເນາະແມ່ເຖົ້າເນາະ. ໂດຍ ອີ່ມລຽບຮ້ອຍ ກິນເຂົ້າກິນນ້ຳພີ່ນ້ອງເອີຍ. ນີ້ແຫຼະ ນີ້ລາຕີເພິ່ນວ່າຊິພາສ່ຽວເພິ່ນໄປສັກຢາ. ໂດຍ ວັນທອງຊິວ່າແນວໃດ? ໃຫ້ເພິ່ນສັກກໍໄດ້. ໃຫ້ສັກເລີຍແມ່ນບໍ່? ໂດຍ ປາໂທ້ ວັນທອງວ່າເຂັມເທົ່າໃດລາວວ່າ. ວັນທອງກໍພ້ອມເນາະຫຼານເນາະ ທີ່ໃຫ້ເມຍໄປສັກຢາເນາະ. ເພາະວ່າຍັງບໍ່ທັນພ້ອມຢາກເອົາລູກ. ບໍ່ທັນພ້ອມຢາກເອົາລູກ. ໂດຍ ແມ່ນແຫຼະພີ່ນ້ອງເອີຍ ຄວາມຝັນເຮົາຍັງໄກເນາະ. ແມ່ນ ອັນໄດ້ລູກນີ້ມັນບໍ່ຫຼ້າບໍ່ສວຍດອກເນາະແມ່ເຖົ້າເນາະ. ໂດຍ ເອົາມື້ໃດກໍໄດ້ພີ່ນ້ອງເອີຍ. ວັນທອງ 21 ແມ່ນບໍ່ຕອນນີ້? ແມ່ນ ນ້ອງພູວົງ 19 ຮອດບໍ່ 19? ຮອດ. ເຮົາກໍຊິ 30 ກໍຍັງໄດ້ 30 ກໍຍັງໄດ້ແມ່ນບໍ່ແມ່ເຖົ້າ? ຂະໜາດແມ່ເຈົ້າຫັ້ນນະ ພູວົງເນາະ ອາຍຸ 40 ແລ້ວ ລາວຍັງຊິໄດ້ຢູ່ໄດ໋ລູກນີ້ ຖ້າລາວເອົາຜົວນີ້ຫະ ຖ້າລາວເອົາມີຜົວນີ້ເນາະ. ຍັງຊິໄດ້ອີກສອງຜູ້. ພໍແລ້ວເຈົ້າກໍບອກລາວເດີ ພູວົງເດີ ຄັນລາວເອົາຜົວກະບໍ່ໃຫ້ລາວເອົາລູກ ຈັກໜ້ອຍນີ້ເປັນພາລະໄດ໋ເນາະ. ລູກນ້ອຍນີ້ ໂອ້ ຍາກແຫຼະ ລູກໃຫຍ່ແລ້ວແມ່ຕູ້ເນາະ. ໂດຍ ຈະບອກເພິ່ນແດ່ເດີ. ບອກຢູ່. ບໍ່ ພູດເທີນະ. ຈັກໜ້ອຍພັດເອົາລູກອີກ ລູກໃຫຍ່ພໍແຮງແຫຼະເນາະ. ດີກໍມືຊິເຢີແຫຼະ. ຜູ້ນ້ອຍໆກໍບໍ່ແມ່ນອາຍຸ 6-7 ປີແລ້ວບໍ່ເນາະ ແມ່ເຖົ້າເນາະ? ແມ່ນແລ້ວ. ແມ່ນໆ ເອົາ ພາກັນໄປເດີຊັ້ນເດີ ຈັກໜ້ອຍເດີ. ໂດຍ ໂດຍ ເອົາ ອ້າຍໄປເລາະເບິ່ງເຮືອນກ່ອນບັດນີ້ເນາະ. ໂດຍເນາະ ພີ່ນ້ອງເນາະ ດຽວຍ່າງເລາະເບິ່ງລອບໆກ່ອນ ເພາະວ່າມາຈອບເບິ່ງເສົາຂອງແມ່ບ່າວພາມີນຳ ພີ່ນ້ອງເອີຍ ເພາະວ່າຢ້ານປວກຢ້ານມອດຂຶ້ນເນາະ ເພາະວ່າເຮົາກໍປົກໄວ້ຢ່າງດີແຫຼະເນາະ. ດຽວໃຫ້ຮົ່ມໆກ່ອນ ພີ່ນ້ອງເອີຍ ບ່າວພາມີຊິພານ້ອງພູວົງເພິ່ນເກັບໄມ້ແປ້ນໄວ້ເປັນລະບຽບເນາະ ພີ່ນ້ອງເນາະ ເພາະວ່າແຕ່ກີ້ນັ້ນເສົາມັນບໍ່ທັນແຫ້ງ ແລ້ວບ່າວພາມີເລີຍບໍ່ທັນແກະອອກເນາະ. ບັດນີ້ຫັ້ນເພິ່ນເຮັດຮຽບຮ້ອຍແລ້ວ ເຮົາຊິເກັບໄວ້ ພີ່ນ້ອງເອີຍ ເພາະວ່າເຮົາໄປຊື້ມັນກະແພງເນາະ. ຄືເລື່ອງເຮືອນຊານຂອງຕູ້ຄຳ ກະທັງພໍ່ກັບແມ່ບ່າວພາມີກະມອບໝາຍໃຫ້ບ່າວພາມີເບິ່ງວຽກເບິ່ງງານໃຫ້ພໍ່ກັບແມ່ ພີ່ນ້ອງເອີຍ. ມີແຕ່ວ່າເຮົາຫາເວລາວ່າງ ເຮົາກະຊິເກັບແຖວນີ້ແຫຼະໄວ້ໃຫ້ພໍ່ກັບແມ່ ພີ່ນ້ອງເອີຍ. ດິນຊາຍອີ່ຫຍັງກະສັ່ງມາຕັ້ງແຕ່ພຸ້ນແລ້ວແຫຼະ ພີ່ນ້ອງເອີຍ. ຫຼາຍທ່ານເພິ່ນກະຖາມມາເນາະ ບ່າວພາມີເອີຍ ເພິ່ນວ່າ ມື້ໃດຊິເຮັດເຮືອນໃຫຍ່ພໍ່ກັບແມ່ ແມ່ບິ້ງກັບພໍ່ເພັດເນາະ. ພຸ້ນແຫຼະ ພີ່ນ້ອງເອີຍ ແລ້ວເຮືອນຊານແມ່ຕູ້ຄຳ ຖ້າຕອນນີ້ເພິ່ນຕິດກະໂລທາງໜ້າແລ້ວ ເພິ່ນກະຊິມາເຮັດຢູ່ປູກະໂລຫ້ອງນ້ຳເນາະ ພີ່ນ້ອງເນາະ ແລ້ວກະໃສ່ຊັກໂຄກ ພີ່ນ້ອງເອີຍ ແລ້ວກະເທກັນເປື້ອນຕາມທີ່ພໍ່ເພັດເພິ່ນບອກເນາະ ແລ້ວກະຍົກແທ້ງຂຶ້ນ ແລ້ວກະເຮັດຕູບຄົວໃຫ້ແມ່ຕູ້ຄຳ ແລ້ວກະເທກອກນ້ຳ ພີ່ນ້ອງເນາະ ທາສີ ແລ້ວກະໃສ່ບານ ພີ່ນ້ອງເອີຍ. ໂດຍ ນີ້ດິນຂ້າງແມ່ຕູ້ຄຳ ເພິ່ນກະຖາງທຳຄວາມສະອາດຮຽບຮ້ອຍແລ້ວເນາະ. ດິນນີ້ເປັນດິນໃກ້ກັນເດີ ພີ່ນ້ອງເອີຍ ບໍ່ແມ່ນດິນຕອນດຽວເນາະ ຂອງແມ່ບິ້ງກັບແມ່ຕູ້ຄຳນີ້ ເພາະວ່າສ່ວນໃສ່ຊຸດກ່ອນອັນນີ້ແລ້ວມັນຍຸບແລ້ວ ພີ່ນ້ອງເອີຍ ເພິ່ນສ່ວນໃສ່ໃໝ່ ເພາະວ່າຈະເທອ້ອມເຮືອນນີ້ແຫຼະ ພີ່ນ້ອງເນາະ ຕາມທີ່ເວົ້າກັນກັບພໍ່ເພັດເນາະ ເທກັນເປື້ອນອ້ອມເຮືອນ ບໍ່ໃຫ້ອັນ ທໍ່ນ້ຳເປື້ອນເນາະ ພີ່ນ້ອງເນາະ ນ້ຳເສຍກັບທໍ່ອັນນີ້ ໂຕຫ້ອງເຂົ້າຫ້ອງນ້ຳນີ້ຄົນລະບ່ອນເດີເນາະ ບໍ່ແມ່ນລວມກັນໄດ໋ ພີ່ນ້ອງເອີຍ. ໂຕນ້ອຍນີ້ແມ່ນທໍ່ທີ່ເຮົາອາບນ້ຳເນາະ ອັນນີ້ແມ່ນທໍ່ລົງຫ້ອງນ້ຳ ເປັນວິດປ່ອຍເນາະ ພີ່ນ້ອງເນາະ ສ້ວມປ່ອຍເພິ່ນເອີ້ນ ບໍ່ແມ່ນສ້ວມເກັບ ເພາະວ່າແຖວນີ້ມັນກະຊຶມຫັ້ນແຫຼະ ພີ່ນ້ອງເອີຍ. ໃຫ້ຊ່າງເພິ່ນ ໂອ້ໂທ້ ບ່າວເກັ່ງ ພີ່ນ້ອງເອີຍ ສະບາຍດີເດີ. ໂອ້ ສະບາຍດີ ຊ່າງລຸຍທາງນອກນີ້ ພີ່ນ້ອງເອີຍ ປູກະໂລທາງນອກເນາະ. ຊ່າງພັກທ່ຽງ ກຳລັງເລີ່ມເລັ່ງປູກະໂລທາງໜ້ານີ້ແຫຼະ ພີ່ນ້ອງເອີຍ. ມັກບໍ່ຄັກຢູ່ເພິ່ນເຮັດ ພີ່ນ້ອງເອີຍ ລ່ອງກະໂລແບບນ້ອຍງາມ. ວ່າໄປຕະຫຼາດມື້ນີ້ແຫຼະ ຊິຊື້ຢາແນວມາໃຫ້ຊ່າງນີ້ ຊ່າງປ່ຽນວ່າເອົາສີແດງ ເພິ່ນວ່າ. ມັກຢູ່ ພີ່ນ້ອງເອີຍ ລ່ອງກະໂລນ້ອຍຄັກ ມັນກະບໍ່ເປືອງຢາແນວແລ້ວເນາະ ຊ່າງປ່ຽນເນາະ. ອຸປະກອນຊ່າງ ພີ່ນ້ອງເອີຍ ມີຮອດນ້ຳທ່ຽງພຸ້ນ ເພິ່ນປູກະໂລ. ທາງໜ້ານີ້ຊິພໍຢູ່ບໍ່ ອ້າຍປ່ຽນ? ໂດຍ ໄມ້ຂ້ອຍອັນໜຶ່ງຢູ່ໃສເນາະ? ບໍ່ແມ່ນຢູ່ນຳລາຕີບໍ່ນີ້ ເວົ້າຈົນອັນນັ້ນ. ອັນນີ້ປູນແດງບໍ່ອ້າຍ? ແມ່ນ. ອັນປູນແດງໂຕນີ້ຫັ້ນ ຍັງບໍ່ທັນມີແນວເຮັດບໍ່? ແລ້ວປູກະໂລແລ້ວກໍເທກັບກັນເປື້ອນກັບອັນນັ້ນຕິ. ໂອ້ ເທກັນເປື້ອນ. ໂດຍ ໂດຍ ເທກັນເປື້ອນ ກອກນ້ຳ. ບ່ອນກອກນ້ຳ. ໂດຍ ບັດນີ້ອ້າຍ ເຮົາຊິຖາມເຈົ້າເລີຍ ອັນນີ້ຫາ ທາງພໍ່ກັບແມ່ເພິ່ນບອກເຮົາວ່າເພິ່ນຊິໃສ່ອີ່ຫຍັງ ລູກກົງທາງໜ້າເນາະ ຫຼືວ່າບ້ານເຮົາເອີ້ນອີ່ຫຍັງເກາະ? ລູກຕິ່ງ. ລູກຕິ່ງທີ່ວ່າສຳເລັດຮູບຫັ້ນນະອ້າຍ ໂຕປູນຫັ້ນ ໃຫ້ອ້າຍແທກໄລ່ເບິ່ງແດ່ເນາະ ວ່າມັນຕົກຖືກເທົ່າໃດຫະ? ເປັນວ່າມື້ແລງເລີຍຈັ່ງຊິແທກ. ປິດແຕ່ດົນແລ້ວບໍ່ໄມ້ຫະ? ໂອ້ ເປັນມື້ແລງຈັ່ງຊິແທກໃຫ້ ຈັ່ງຊິໃຫ້ໄປສັ່ງເຂົ້າມາ ມື້ແລງເນາະ. ແມ່ນ ໄດ້ ເພາະວ່າພໍ່ກັບແມ່ເພິ່ນວ່າ ເພິ່ນກໍວ່າແລ້ວແຕ່ ເພິ່ນວ່າ ອ້າຍປຽກເດ້ ເພິ່ນກໍຖາມເຮົາວ່າ ແມ່ບິ້ງ ເພິ່ນວ່າລູກຊິເອົາທາງໃດ ວ່າບັນໄດ ເຮົາວ່າທາງນີ້ເນາະອ້າຍເນາະ. ແມ່ນ ແມ່ຕູ້ມາພີ້ແມ່ເຖົ້າ. ແມ່ນ ຄັນໜ້າເຮືອນມັນພັດຊິເຊິ່ງອັນນະໂພດເນາະ. ໂດຍ ແມ່ຕູ້ ເຮົາຊິເຮັດບັນໄດໃຫ້ເຈົ້າທາງນີ້ເດີແມ່ຕູ້ເດີ ທາງຂຶ້ນ. ໂດຍ ເພາະວ່າໃນອະນາຄົດຍັງຊິເອົາຕູບນີ້ອອກຢູ່ເນາະ. ໂດຍ ເພາະວ່າສ່ວນຫຼາຍເພິ່ນກໍຈະບໍ່ເອົາຂຶ້ນເດ້ເນາະ ບັນໄດທາງໜ້າເຮືອນເນາະ. ແມ່ນແຫຼະພີ່ນ້ອງເອີຍ ຂຶ້ນນີ້ແມ່ຕູ້ເອີຍ ຄັນໄດ ບໍ່ແມ່ນໄດ໋ ຄັນໄດໄມ້ແມ່ເຖົ້າເອີຍ ຄັນໄດປູນໄດ໋. ເພິ່ນຊິຕິດກະໂຫຼໃຫ້ພ້ອມເດີແມ່ຕູ້ເດີ. ຢ້ານນະແມ່ເຖົ້າວ່າ ຮະ ວ່າບັນໄດແບບໃດວະເນາະ. ໂດຍ ບັນໄດປູນແມ່ຕູ້ເອີຍ ເຮັດເປັນພາກເປັນພາກຂຶ້ນນັ້ນແຫຼະ. ໄອ້ຢາແນວນີ້ຈັກຖົງຫະອ້າຍປ່ຽນ? ສາມຖົງ ສີແດງເນາະ. ໂອ້ ໂດຍ ໂດຍ ມື້ນີ້ເພິ່ນເລັ່ງປູກະໂຫຼໃຫ້ສຳເລັດພີ່ນ້ອງເອີຍ. ບັດປູນເຮົານີ້ເບິດບໍ່ ປູນຂຽວ? ເຫຼືອສີ່ສອບ. ປູນຂຽວເຫຼືອສີ່ ກໍຄືຊິໄດ້ສັ່ງມາເພີ່ມເນາະ ເພາະວ່າບ່າວພາມີສັ່ງເຄື່ອງຈະສັ່ງມາເທື່ອລະ 10 ພີ່ນ້ອງເອີຍ ເພາະວ່າຄັນສັ່ງຫຼາຍກະຢ້ານມັນເຫຼືອເນາະອ້າຍເນາະ. ມັນເຫຼືອພີ່ນ້ອງເອີຍ ສັ່ງມາເທື່ອ 10 ສອບກະ 700,000 ຖ້າວ່າບໍ່ພໍແລ້ວກໍຄືສັ່ງໃໝ່. ເຈົ້າຂອງບໍລິສັດໃຈດີເດ້ພີ່ນ້ອງ ໃຈດີແບບໃດ ມາສັ່ງສາມສີ່ມື້ກໍບໍ່ທວງເງິນຫະ ສັ່ງປະໄວ້ ສັ່ງໄວ້ພຸ້ນແຫຼະ ຈົນອັນນັ້ນພຸ້ນ ຈົນເອົາເງິນໄປໃຫ້ ມີແຕ່ເກັບບິນໄວ້ເພິ່ນວ່າເນາະ. ຄືວ່າແຫຼະ ຂາປະຈຳເພິ່ນຢູ່ແລ້ວແຫຼະເນາະ ມີແຕ່ໃສ່ດ້ານໜ້າພີ່ນ້ອງເອີຍ ແລ້ວກໍດ້ານຂ້າງຫັ້ນເນາະ ໃສ່ອັນລູກຕິ່ງໃຫ້ແມ່ຕູ້ ບໍ່ໃຫ້ມັນໂລ່ງເນາະແມ່ຕູ້ເນາະ. ພໍໄດ້ມີບ່ອນເທິງ ພໍໄດ້ເຊົາເມື່ອຍຫຼັງບໍ່? ໂດຍ ແມ່ນແຫຼະ. ເອົາ ສະກໍປະມານນີ້ເດີອ້າຍເດີ ແນວໃດກໍໄດ້ໄປຫາຊື້ຢາແນວໃຫ້ກ່ອນເນາະ ໃຫ້ເພິ່ນເຮັດວຽກເຮັດງານຂອງເພິ່ນພີ່ນ້ອງເອີຍ. ພໍດີແຫຼະເຮົາມາຄ່ຳໆ ແມ່ຕູ້ເອີຍ ເຮົາຊິເກັບໄມ້ທັງພໍ່ກັບແມ່ໄວ້ກ່ອນເນາະ. ອ້າຍ ເຮົາສາມາດເກັບໄດ້ບໍ່? ເກັບໄດ້ເນາະ. ໂດຍ ເພາະວ່າຊິເກັບໄວ້ເປັນລະບຽບກ່ອນພີ່ນ້ອງເອີຍ ເພື່ອແລ້ວເຮືອນຕູ້ຄຳເນາະ. ໂດຍ ໂດຍ ເອົາ ແມ່ຕູ້ເອີຍ ສະບາຍດີເດີຕູ້ເດີ ສະບາຍດີເດີທາງນັ້ນເດີ. ເອົາ ພາກັນໄປຫາສັກຢາຄອກຢາຄຸມເນາະ ພວກແມ່ຍິງນີ້ພີ່ນ້ອງເອີຍ. ໂອ້ ວັນທອງນີ້ກໍຍິ້ມແປ້ນໆແລ້ວ ລາວວ່າສັກໂລດລາວວ່າ. ຜູ້ເປັນຜົວນີ້ຕ້ອງບອກໃຫ້ເມຍສັກເດ້ພີ່ນ້ອງເອີຍເນາະ. ເພິ່ນວ່າລາວກໍຍັງບໍ່ໄດ້ພ້ອມເອົາລູກເອົາເຕົ້າດອກພີ່ນ້ອງເອີຍ ລາວວ່າເອົາມື້ໃດກໍໄດ້ລາວວ່າ. ອ້າວ ຂອບບຸນຂອບຄຸນພີ່ນ້ອງເອີຍ ທີ່ຮັກແພງຊ່ອງບ່າວພາມີເນາະ. ບ່າວພາມີຂອບບຸນຂອບຄຸນຫຼາຍໆເດີເນາະ ແມ່ບິ້ງກັບພໍ່ເພັດພີ່ນ້ອງເອີຍ ສ້າງເຮືອນສ້າງຊານໃຫ້ແມ່ຕູ້ຄຳນີ້ແຫຼະ. ຂໍໃຫ້ບຸນຄ້ຳນຳສູ່ພໍ່ກັບແມ່ ພົບພໍ້ແຕ່ສິ່ງດີໆເຂົ້າມາເນາະ. ແລ້ວກໍຂອບບຸນຂອບຄຸນແມ່ລັດແມ່ເຮືອງເນາະ ພ້ອມດ້ວຍແມ່ບ່າວພາມີຢູ່ຕ່າງປະເທດແດ່ ເພິ່ນບໍ່ປະສົງອອກຊື່ອອກນາມເນາະພີ່ນ້ອງເນາະ. ແລ້ວກະທາງພໍ່ວົງກັບແມ່ແລ່ນນຳເດີເນາະ ແລ້ວກະແມ່ບຸນທະວີພີ່ນ້ອງເອີຍ ຂອບບຸນຂອບຄຸນ ຂໍໃຫ້ທ່ານຢູ່ດີມີແຮງ ພົບພໍ້ແຕ່ສິ່ງດີໆເຂົ້າມາ. ເອົາ ໃຜເຫັນດີນຳກະຄອມເມັນໃຫ້ເດີພີ່ນ້ອງເດີ ທີ່ລາຕີພາຜູ້ວົງໄປສັກຢາຄຸມກໍໄດ້ເນາະ. ໄປພົບພໍ້ຄລິບໜ້າພີ່ນ້ອງ ສຳລັບຄລິບນີ້ໄປແລ້ວ ສະບາຍດີ.